ພູຜາກຳລັງຈະລວຍ ກຳລັງຮ່ອນທອງຄຳຢູ່ດີໆ ເຈົ້າໜ້າທີ່ຕຳຫຼວດມາໄລ່. ບອກວ່າແລ້ວ ຫາເຮັດວຽກເຮັດງານທຳທີ່ມັນຖືກຕ້ອງຕາມກົດໝາຍ ເກົ້າອົດເກົ້າເຍື້ອນ ຫາກຊິມີເງິນເດືອນກິນຄືຜູ້ອື່ນ ຢ່າສູ່ຫວັງລວຍທາງລັດແບບສະບາຍ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບໜຶ່ງກ່ອນນອນກໍແລ້ວກັນເດີ ເປັນເລື່ອງລາວຂໍ້ມູນຂ່າວສານຈາກພູຜາ ຫຼືວ່າທ້າວມືດ. ມີເລື່ອງມີລາວອີກແລ້ວ ທຸກຄັ້ງທີ່ກັບມາເຮືອນມາຊານ ມາບ້ານມາຊ່ອງທີ່ລ່ອງແຈ້ງ ຈະຕ້ອງມີປະເດັນ ມີບັນຫາຕະຫຼອດ ຕະຫຼອດ ທຸກຄົນເອີຍ. ບັນຫາກໍຄືວ່າຫຍັງວະຕິ ສິ່ງໃດທີ່ເຈົ້າໜ້າທີ່ເພິ່ນຫ້າມ ລະກະມັກໄປເຮັດ. ບອກວ່າແລ້ວ ການທີ່ໄປຮ່ອນທອງຮ່ອນຄຳນີ້ມັນຜິດກົດໝາຍ ຜິດກົດໝາຍ. ຄັນຖ້າເຈົ້າຢາກເຮັດຢາກຮ່ອນ ເຈົ້າກໍຕ້ອງໄດ້ໄປຂໍອະນຸຍາດຄັກແນ່ ເຂົາເຈົ້າຈະມີໃບອະນຸຍາດໃຫ້ ແລ້ວເຈົ້າກໍໄປຮ່ອນຢ່າງຄັກແນ່ ຮ່ອນເປັນບ່ອນເປັນທີ່ເປັນທາງ ບໍ່ແມ່ນວ່າມື້ນີ້ຮ່ອນຢູ່ນີ້ ມື້ອື່ນໄປຮ່ອນຢູ່ນ້ຳສາຍໃໝ່ ຍ້າຍໄປຕິກໆ. ເຈົ້າຊິຮ່ອນຢູ່ໝ່ອງໃດກໍຂໍອະນຸຍາດຢູ່ໝ່ອງນັ້ນ ແລ້ວເຈົ້າກໍຮ່ອນ. ທຸກມື້ນີ້ລະແມ່ນບໍ່ຢາກໄປເຮັດວຽກເຮັດວາ ບໍ່ຢາກໄປເປັນກຳມະກອກກຳມະກອນ ບໍ່ຢາກໄປເຮັດວຽກທີ່ມັນເປັນປະຈຳ. ຍາມໃດກໍກັບແຕ່ບ້ານ ຍາມໃດກໍກັບໄປແຕ່ບ້ານ ກັບແຕ່ບ້ານກໍບໍ່ມີອີ່ຫຍັງເຮັດ ແລ້ວກໍໄປແລ່ນຫາແຕ່ຮ່ອນທອງຄຳຫັ້ນ ແນວມັນຜິດກົດ. ທົ່ວປະເທດເຂົາເຈົ້າກໍແຈ້ງການມາແລ້ວ ບໍ່ໃຫ້ເຮັດ ບໍ່ໃຫ້ຮ່ອນ. ໃຜຊິຮ່ອນລະກະແມ່ນໃຫ້ໄປຂໍ ໄປເຮັດໃບອະນຸຍາດຄັກແນ່. ຊັບໃນດິນ ສິນໃນນ້ຳ ບໍ່ວ່າຈະປະເທດໃດ ກໍຖືວ່າເປັນຂອງລັດໝົດ. ເປັນຂອງລັດໝົດ. ຄັນເຈົ້າຢາກເຮັດ ເຈົ້າຢາກຫາ ເຈົ້າກໍໄປຂໍອະນຸຍາດ. ອັນນີ້ບໍ່ຂໍອະນຸຍົງ ບໍ່ຂໍອະນຸຍາດ ຍິ່ງເຂົາເຈົ້າຫ້າມ ຍິ່ງໄປເຮັດ. ມາສັງເກດເບິ່ງນີ້ ຫຼາຍຄົນກໍວ່າພູຜານີ້ຫົວດື້ ຫົວດື້ ກໍແມ່ນແນວນັ້ນເນາະ ບໍ່ຟັງຜູ້ໃດຫົວດື້ອີ່ຫຼີແຫຼະທ່ານຜູ້ຊົມເນາະ. ມາສັງເກດເບິ່ງແມ້ ສີ່ຄົນທີ່ອອກມານະ ບໍ່ເຫັນຜູ້ໃດໄປຮ່ອນຄຳອີກຕື່ມເລີຍ. ອີກສີ່ຄົນນັ້ນນະ ບໍ່ເຫັນຜູ້ໃດໄປຮ່ອນຄຳອີກຕື່ມ. ມີແຕ່ຜູ້ນີ້ກໍໄປເປີດຮ້ານຕັດຜົມຂອງຕົນເອງ, ຜູ້ນັ້ນກໍເປັນທະຫານ ກໍໄປເປັນທະຫານ ໄປເຂົ້າຄ້າຍ. ແລ້ວມາສັງເກດພູຜາ ຈັກຄັ້ງແລ້ວ ຕັ້ງແຕ່ອອກຈາກຖ້ຳມາ 2 ເດືອນນະ ວົນວຽນໄປຫາແຕ່ເລື່ອງຮ່ອນທອງຮ່ອນຄຳ ຫວັງລວຍແຕ່ທາງລັດ. ກໍເຂົ້າໃຈຢູ່ວ່າມັນສະບາຍ ແຕ່ຢ່າລືມເດ້ ຄັນເຂົາເຕືອນເທື່ອນີ້ ເຕືອນເທື່ອໜ້າ ເຕືອນເທື່ອຕໍ່ໄປນີ້ ເຂົາປັບໃໝເຈົ້າໃດ ປັບໃໝເດ້ທ່ານຜູ້ຊົມເອີຍ. ຄັ້ງກ່ອນໄດ້ຍິນກໍວ່າໄປຮ່ອນຄຳແລ້ວເຈົ້າໜ້າທີ່ມາໄລ່, ຄັ້ງນີ້ກໍວ່າໄປຮ່ອນຄຳແລ້ວເຈົ້າໜ້າທີ່ໄລ່ອີກແລ້ວ. ໄປນອນໄດ້ຄືນໜຶ່ງ ກຳລັງໄດ້ເດ້ ກຳລັງໄດ້ທອງຄຳ ມີຢູ່ໃດ໋ທ່ານຜູ້ຊົມເອີຍ. ແຕ່ວ່າເຈົ້າໜ້າທີ່ຕຳຫຼວດກໍມາເຕືອນມາໄລ່ແລ້ວ. ຄັນກໍລະນີວ່າບໍ່ແມ່ນຜູ້ຕິດຖ້ຳນະ ເຂົາເຈົ້າປັບໃໝແລ້ວ. ອັນນີ້ເຂົາອີ່ໂຕນລູໂຕນທີ່ໄປຕິດຖ້ຳມາ ຊີວິດລອດລົ້ມລອດຕຸຍມາ ເຂົາອີ່ໂຕນ ເຂົາກໍເລີຍເຕືອນ. ຄັນເຕືອນຫຼາຍເທື່ອນີ້ກໍບໍ່ເປັນຕາໄດ໋ທ່ານຜູ້ຊົມ ເຮັດຜິດກົດນະ. ກໍຮູ້ສຶກເປັນຫ່ວງເປັນໃຍນຳພູຜາລາວຢູ່ ແຕ່ວ່າເຮົາກໍເຮັດຫຍັງບໍ່ໄດ້. ມາເບິ່ງຕິລະ ຕຸນຕາຍ ທ້າວຕາຍ ໄປຢູ່ກັບອາຈານຕິງລີເດືອນປາຍ ກັບຄືນມາ ບໍ່ເຫັນວ່າເພິ່ນຊິແລ່ນເຂົ້າປ່າ ບໍ່ເຫັນວ່າເພິ່ນຊິແລ່ນລົງນ້ຳລົງໃນ ຮ່ອນທອງຮ່ອນທອງ ເພິ່ນກໍໄປເປີດຮ້ານຕັດຜົມຂອງເພິ່ນ. ເນຍ ມີເວລາມາດູແລພໍ່ຈັກອາທິດໜຶ່ງ ເພິ່ນກໍໄປເປີດຮ້ານຕັດຜົມ ພໍໄດ້ເງິນໄດ້ຄຳ ຈ້າງຄ່າລົດໄປໄທ. ເນຍ ບໍ່ເຫັນເພິ່ນຊິຫວັງລວຍທາງລັດ ແລ່ນໄປເອົາແຕ່ເງິນແຕ່ທອງ ຢືນຊັບໃນດິນສິນໃນນ້ຳຫັ້ນ. ແນວໃດອັນຕະລາຍ ເຈົ້າໜ້າທີ່ເພິ່ນຫ້າມ ຫ້າມເພາະຫຍັງ? ມັນອັນຕະລາຍ. ອັນທີໜຶ່ງມາ ຊັບໃນດິນສິນໃນນ້ຳເປັນຂອງລັດ. ອັນທີສອງມາ ມັນອັນຕະລາຍ. ຄັນເກີດອີ່ຫຍັງມາ ຄືສຸດແລ້ວນີ້ໄປຕິດຖ້ຳນີ້ ທາງລັດຖະບານໃຊ້ງົບປະມານເທົ່າໃດ? ຫໍນີ້ ເຮລິຄອບເຕີບິນຖ້ຽວໜຶ່ງນີ້ກິນເງິນໄປເທົ່າໃດ? ກິນນ້ຳມັນໄປເທົ່າໃດ? ຫໍລຳໜຶ່ງນີ້ບິນນີ້ ຄັ້ງໜຶ່ງນີ້ມັນບໍ່ນ້ອຍໆເດ້ ເກືອບເປັນແສນບາດຕໍ່ຖ້ຽວຕໍ່ຄັ້ງເດ້. ການບິນແຕ່ລະຄັ້ງຄ່າໃຊ້ຈ່າຍນະ 50,000 ເຖິງແສນບາດ. ຕອນທີ່ເຂົາເຈົ້າຕິດຖ້ຳນີ້ບິນໄປເກືອບ 10 ກວ່າວັນນີ້ ພວກເຈົ້າວ່າມື້ໜຶ່ງຈັກຖ້ຽວ? ອັນນີ້ງົບປະມານຂອງລັດມາສຸມໃສ່ຫ້າຄົນທີ່ຕິດຖ້ຳ ອອກມາແລ້ວ ອອກມາແລ້ວຍັງຊິສັນຫາເຂົ້າໄປຫາແຕ່ເລື່ອງຕິດທົ່ງຕິດຖ້ຳຢູ່. ຄັນກໍລະນີວ່າມາເກີດອີ່ຫຍັງຂຶ້ນຕື່ມແມ່ນະ ໄປຜິດພາດອີ່ຫຍັງຕື່ມ ຕົກນ້ຳມາໄຫຼນ້ຳນີ້ ບໍ່ມີໃຜຢາກໄປຊ່ວຍແລ້ວເດ້ ຊິເປັນ ຊິສ່ຳກັບເດັກລ້ຽງແກະໄດ້ຈັກໜ້ອຍໜຶ່ງ. ເດັກລ້ຽງແກະກະຕົວະວ່າເສືອຊິມາກິນແກະໂຕເອງ ຕົວະຫັ້ນຕົວະນີ້ ບັດມື້ທີ່ເສືອມາແທ້ ບໍ່ມີຜູ້ໃດໄປຊ່ວຍແກະໝົດ. ຊິເປັນແນວນັ້ນເດ້ທ່ານຜູ້ຊົມເອີຍເນາະ. ມີຄລິບສັ້ນໆ ຢາກໃຫ້ທຸກຄົນໄປຊົມເນາະ ຄລິບສັ້ນໆ ຊົມໜ້ອຍໜຶ່ງ ເພື່ອໃຫ້ເຫັນເດີທຸກຄົນເດີ. ແລ້ວກໍບໍ່ຕ້ອງໄປຕຳໜິເຈົ້າໜ້າທີ່ ເຂົາເຈົ້າເຮັດຖືກຕ້ອງແລ້ວ ເຂົາເຈົ້າຫ້າມ ເຂົາເຈົ້າເຕືອນນະ ບໍ່ໃຫ້ເຮັດນະ ແຕ່ວ່າດັນເຮັດ ດັນທຸລັງເຮັດເດ້ທ່ານຜູ້ຊົມເອີຍ. ກໍເປັນຫ່ວງລາວຢູ່ ໃຫ້ໄປຊົມຄລິບນີ້ໄປ. ຖ້າຜູ້ໃດຈຳໄດ້ເນາະ ຖ້າຜູ້ໃດຈຳ ຜູ້ໃດຈື່ໄດ້ ຊ່ວງກ່ອນທີ່ພູຜານະເນາະ ລົງມາຢູ່ພີ້ແຫຼະ ລົງມາຢູ່ພີ້ແລ້ວກະເຫັນເຈົ້າໜ້າທີ່ຕຳຫຼວດກໍໂທໃຫ້ໄປໃຫ້ຂໍ້ມູນ ກໍກັບຂຶ້ນໄປໃຫ້ຂໍ້ມູນ ກ່ຽວຂ້ອງກັບການຕິດທົ່ງຕິດຖ້ຳຫັ້ນແຫຼະ ພວກເຈົ້າໄປເຂົ້າອີ່ຫຍັງເອົາອີ່ຫຍັງຕ່າງໆນານາແຫຼະ ເຂົາເຈົ້າກໍໄປຖາມຫາຂໍ້ມູນສືບສວນສອບສວນຫັ້ນແຫຼ້ວ. ມາຄັ້ງນີ້ກໍຍັງໄປອີກຕື່ມ ໄປວົນວຽນຫາແຕ່ແນວມັນຊິອັນຕະລາຍໃສ່ຊີວິດ. FC ແຟນຄລັບ ພີ່ນ້ອງທາງຝັ່ງໄທເພິ່ນກໍເຕືອນມາຫຼາຍແລ້ວ. ຄັນຄວາມຈິງນະ ຝີໄມ້ລາຍມືການກໍ່ການໂບກເປັນນະ ມື້ໜຶ່ງ 2-3 ແສນນີ້ນະ ມາເປັນກຳມະກອນນະ ພໍກິນໃດ໋. ມື້ໜຶ່ງ 3 ແສນກີບ ມັນຫາໃສໄດ້? ຄັນຊ່າງກໍ່ຊ່າງໂບກເປັນນະ ເດືອນໜຶ່ງພວກເຈົ້າວ່າລາວໄດ້ເທົ່າໃດລະ? ເອົາ 9 ລ້ານໄດ໋ ເດືອນໜຶ່ງອະ 8-9 ລ້ານພຸ້ນນະ ຄັນວ່າຕັ້ງໃຈເຮັດນະ. ວຽກກຳມະກອນນີ້ນະ 9 ລ້ານຢູ່ໃນປະເທດລາວນີ້ ສ່ຳຊິກິນຫວາ ສ່ຳຊິກິນ. ແຕ່ວ່າຄົນປະເພດນີ້ອົດບໍ່ໄດ້ເປັນເດືອນດອກ. ແຕ່ວ່າກຳມະກອນນີ້ເຂົາຈ່າຍເງິນມື້ເດ້. ແຕ່ວ່າເພິ່ນບໍ່ເອົານະ ເພິ່ນບໍ່ເອົາ. ເພິ່ນຢາກກັບໄປເຮັດແຕ່ຮ່ອນເງິນຮ່ອນຄຳ ກະສຸດແລ້ວແຕ່ໃຈ ຖ້າທຸກຄົນເນາະ. FC ແຟນຄລັບ ພີ່ນ້ອງຝັ່ງໄທບາງຄົນກໍເບື່ອກໍໜ່າຍແລ້ວ ບໍ່ຟັງຄວາມ ກໍເບື່ອລະທ່ານຜູ້ຊົມເອີຍ. ຫຼາຍຄົນກໍເຕືອນໄປແລ້ວ ແຕ່ກໍບໍ່ຟັງ ກໍສຸດແລ້ວແຕ່ວາດສະໜາຂອງໃຜຂອງມັນຊະ. ຄັນເກີດອຸບັດຕິເຫດຂຶ້ນຕື່ມແລ້ວກໍແມ່ນແລ້ວ ບັດນີ້ບໍ່ມີຜູ້ໃດຢາກໄປຊ່ວຍດອກ ເພາະວ່າບໍ່ຮູ້ຫຼາບ ບໍ່ຮູ້ຈື່ ບໍ່ຮູ້ຈຳ. ຄົນເຮົາຕ້ອງຈົດຕ້ອງຈຳໃນສິ່ງໃດທີ່ມັນບໍ່ຄວນເນາະທ່ານຜູ້ຊົມ. ເອົ້າ ກໍຂໍຝາກຝັງຄລິບນີ້ເອົາໄວ້ກ່ອນນອນກໍແລ້ວກັນເດີ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນກໍບໍ່ຕ້ອງກົດຂ້າມໂຄສະນາ. ຜູ້ໃດມີຄຳຄິດຄຳເຫັນແນວໃດຕໍ່ເລື່ອງແບບນີ້ ໂອ້ລົມກັນທາງໃຕ້ຄອມເມັນ ສະແດງຄວາມຄິດຄວາມເຫັນນຳກັນ. ຢາກໃຫ້ລາວປ່ຽນ ຢາກໃຫ້ລາວຫາວິຊາອາຊີບທີ່ມັນໝັ້ນຄົງ ຫຼືບໍ່ຊັ້ນກໍຂ້າມໄປຫາວຽກເຮັດຢູ່ປະເທດໄທກັບອາຈານຕິງລີພຸ້ນສາເນາະ. ແຕ່ວ່າຄົນແນວນີ້ຢູ່ໃສກໍຢູ່ບໍ່ດົນດອກ ທຸກຄົນເຊື່ອໂລດ. ເອົາສ່ຳນີ້ແຫຼະ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.